ະບາຍດີ. ເປັນສອງມື້ມາຮ່ວມງານຖະແຫຼງຂ່າວນາງສາວໄທ ຮູ້ສຶກຍັງໄງກັບການເຄື່ອນໄຫວ? ກະສຳລັບໝີພູກະຮູ້ສຶກດີໃຈກັບເອື້ອຍດາດ້າເນາະ ເຫັນເອື້ອຍລາວໄດ້ລົງຢູ່ໃນວົງການບັນເທີງ ວົງການນາງງາມຄ່ອນຂ້າງຫຼາຍປີ ແລ້ວຮູ້ສຶກວ່າປີນີ້ເປັນປີທີ່ວ່າຍິ່ງໃຫຍ່ຫຼາຍເນາະ ແລ້ວກະເປັນການສົ່ງເສີມບົດບາດແມ່ຍິງລາວ ໂດຍສະເພາະແມ່ນການທ່ອງທ່ຽວ ຫຼືວ່າເປັນການທູດວັດທະນະທຳໃນປະເທດລາວ ຮູ້ສຶກວ່າດີໃຈ ແລ້ວກະບັນຍາກາດມື້ນີ້ຄຶກຄື້ນຫຼາຍເນາະ ແລ້ວກໍມີທັງມິສເຕີມາຮ່ວມກິດຈະກຳນຳ ແລ້ວກໍມີສາວໆທີ່ວ່າໄດ້ນາງງາມແຕ່ລະປີມາຮ່ວມນຳເນາະ ດີໃຈຫຼາຍ. ສ່ວນເຄວິນກໍດີໃຈ ເພາະວ່າລາວເຮົາ ປະເພນີວັດທະນະທຳອີ່ຫຍັງກໍຖືວ່າຊັດເຈນ ກໍຢາກໃຫ້ເຜີຍແຜ່ກັນຫຼາຍໆ ກໍເລີຍດີໃຈທີ່ການຈັດງານມື້ນີ້ໄດ້ເກີດຂຶ້ນ. ບໍ່ໄດ້ຫຍັງ ພວກກັບຕົວມິສເຕີຢູນິເວີສ ແລະ ມິສທີນ ເພາະວ່າຕອນນີ້ມິສເຕີຢູນິເວີສທີ່ເຮົາໄດ້ຢູ່ແລ້ວ ຮູ້ສຶກ ແລະ ສ່ວນຂອງມິສຢູນິເວີສທີ່ການກຽມສະໝັກວ່າມີຂໍ້ແນະນຳຫຍັງໃຫ້ກັບນ້ອງໆຜູ້ທີ່ວ່າຜູ້ທີ່ຈະເຂົ້າມາ. ສຳລັບມິສຢູນິເວີສໃນປີນີ້ເນາະ ກໍຈະມີຄອນເຊັບທີ່ວ່າແຕກຕ່າງຈາກປີກາຍ ເຊິ່ງປີນີ້ກໍຊິເລີ່ມຖະແຫຼງການໄວໆນີ້ເນາະ ພາຍໃນເດືອນນີ້ ຫຼື ເດືອນໜ້າ ກໍຊິມີການປະກາດຮັບສະໝັກເນາະ ແລ້ວກໍປີນີ້ກໍຊິມີ ເຂົາເອີ້ນຫຍັງເກາະ PD ມີ PD ແຕ່ລະແຂວງ ຮູ້ສຶກວ່າເປັນປີທີ່ອີ່ຫຍັງທີ່ຄຶກຄື້ນ ແລ້ວຮູ້ສຶກວ່າແຕ່ລະແຂວງເພິ່ນແບບຕຽມການ ຕຽມນາງງາມ ຈັດເຕັມ ຈັດເຕັມ ຮູ້ສຶກວ່າເບື້ອງຫຼັງເຮົາຮູ້ສຶກວ່າປີນີ້ຄ່ອນຂ້າງທີ່ຈະຈັດເຕັມ ແລ້ວກະໜ້າຕື່ນເຕັ້ນ ຖ້າໃຫ້ທຸກຄົນໄດ້ຕິດຕາມປີນີ້ ມີອີ່ຫຍັງທີ່ແບບແຕກຕ່າງ ແລ້ວກະມີອີ່ຫຍັງທີ່ເຊີໄພຣສ໌ຫຼາຍຢ່າງແຮງ. ສ່ວນທາງດ້ານຂອງມິສເຕີກະແມ່ນໄດ້ 18 ຄົນແລ້ວເນາະ ບອກເລີຍວ່າທຸກຄົນມີຄາແຣັກເຕີທີ່ຊັດເຈນ ແຕ່ລະຄົນແບບມີຄວາມໂດດເດັ່ນທີ່ແຕກຕ່າງກັນ ແລະ ທີ່ສຳຄັນໜຸ່ມໆທຸກຄົນຕັ້ງໃຈ ແລ້ວກໍມີຄວາມຝັນທີ່ຈະເປັນມິສເຕີຢູນິເວີສ ຈັ່ງໃດກໍຝາກເຊຍໜຸ່ມໆແດ່ເດີ ໜ້າຈະເປີດໂຕໃນເດືອນນີ້ແຫຼະ ຈັ່ງໃດກໍຕິດຕາມເດີ ເຊຍແຂວງໃດກໍຄອມເມັນ. ກັບຜົນງານທີ່ເປັນກ່ອນເດັກກໍສອນຖ່າຍແບບ ຢາກຖາມວ່າທັກສະ ກະທີ່ຈິງມັນເປັນການຖ່າຍໂຄສະນາຂອງໂຮງແຮມເນາະ Holiday Inn ນີ້ແຫຼະ ເປັນການຖ່າຍຄູ່ ຖ່າຍຄອນເຊັບທີ່ເປັນຄອນເຊັບແບບຄູ່ຮັກເນາະ ຄູ່ຮັກ ແລ້ວກໍພຣີເວັດດິ້ງ ໃນການ ໄດ້ຍິນວ່າອ້າຍເຄວິນກຽມຈະໄປປະກວດມິສເຕີຢູນິເວີສຢູ່ປະເທດອິນເດຍແມ່ນບໍ່? ແລະ ໃນລະຫວ່າງຊ່ວງນີ້ແມ່ນເຮົາມີການກະກຽມຕົວແນວໃດ? ຊ່ວງນີ້ເຄວິນກະໄດ້ເຂົ້າຍິມເນາະ ເຂົ້າຍິມທຸກມື້ເລີຍ ແລ້ວກະທີ່ສຳຄັນແມ່ນຝຶກພາສາອັງກິດ ການເວົ້າ ສ່ວນຕົວເຄວິນເວົ້າໄດ້ໜ້ອຍໜຶ່ງ ແຕ່ບໍ່ທັນແບບຄ່ອງຫຼາຍ ກະພະຍາຍາມຊ້ອມ ແລ້ວກະເບິ່ງພອດແຄສຫຼາຍໆ ເພາະວ່າປະກວດທີ່ຜ່ານມາ ເຄວິນກະຮຽນຮູ້ຈາກພອດແຄສ ເອົາຄຳເວົ້າຫຼາຍໆຢ່າງມາໃຊ້ໃນການປະກວດ. ຈັ່ງໃດກໍຢ່າລືມຝາກເຊຍເຄວິນແດ່ເດີ ຈະປະກວດໃນເດືອນ 8 ນີ້. ດີໃຈເດີ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.